ສະບາຍດີ. ໃນປີ 2026 ນີ້ ລາຍການມັນທອກມີກົນລະຍຸດ ຫຼືວ່າແຄມເປນໃໝ່ ຢາກຈະເຊີນຊວນທຸກຄົນມາຮ່ວມເປັນແຂກຮັບເຊີນ ສະແດງພື້ນທີ່ ຫຼື ສະແດງຕົວຕົນຢູ່ໃນໂຊຊຽວມີເດຍ ບໍ່ວ່າຈະເປັນຕິກຕັອກ ເຟສບຸກ ຫຼືວ່າຢູທູບ. ດັ່ງນັ້ນ ຂໍເຊີນຊວນທຸກຄົນມາຮ່ວມແຄມເປນນີ້ ໂດຍການມາເປັນແຂກຮັບເຊີນຢູ່ໃນລາຍການມັນທອກ. ທ່ານສາມາດເວົ້າໄດ້ທຸກເລື່ອງທີ່ມັນບໍ່ໄດ້ຜິດກັບລະບຽບກົດໝາຍ ແລະ ເວົ້າໄດ້ທຸກເລື່ອງທີ່ທຸກຄົນເຫັນວ່າ ມັນເປັນສິ່ງທີ່ຂ້ອຍຢາກຈະສະແດງ ຫຼື ທັດສະນະຄະຕິອີ່ຫຍັງຕ່າງໆ ທີ່ຂ້ອຍຢາກໃຫ້ທຸກຄົນຮູ້ ຫຼືວ່າຈະເປັນການເຕືອນສັງຄົມບໍ ຫຼືວ່າໃນເລື່ອງຕ່າງໆ ປະສົບການຊີວິດ ມຸມມອງອາຊີບ ທັດສະນະຄະຕິການເຮັດວຽກອີ່ຫຍັງຕ່າງໆ ທີ່ເຈົ້າຢາກຈະມາເລົ່າ ມາເວົ້າ ສາມາດມາເຮັດໄດ້ ບໍ່ວ່າຈະເປັນເລື່ອງ anything jingle bell ບໍ່ວ່າທ່ານຈະເປັນເດັກນ້ອຍ ຜູ້ໃຫຍ່ ຫຼືວ່າອາຍຸເທົ່າໃດກໍແລ້ວແຕ່ ສາມາດຕິດຕໍ່ມາຫາຂ້ອຍ ຫຼືວ່າຄອມເມັນຢູ່ທາງລຸ່ມກໍໄດ້ ແລ້ວຂ້ອຍຈະຕິດຕໍ່ມາຫາເຈົ້າເອງ. ຂ້ອຍຍິນດີເປີດພື້ນທີ່ໃຫ້ທຸກຄົນໄດ້ມາສະແດງຄວາມຄິດເຫັນ ຫຼື ມາສະແດງຕົວຕົນຢູ່ໃນຕ່າງໆ ເພື່ອໃຫ້ພວກເຈົ້າໄດ້ມີຄວາມໝັ້ນໃຈຂຶ້ນໃນຍຸກດິຈິຕອລ ແລະ ຍຸກ AI ນີ້. ຂໍເຊີນທຸກຄົນມາຮ່ວມ ແລະ ຢ່າລືມຄອມເມັນມາ ຖ້າວ່າສົນໃຈ ຫຼື ຜູ້ໃດທີ່ສົນໃຈແລ້ວ ຂ້ອຍຢາກເວົ້າເຕັມທີ່ແລ້ວ ຂ້ອຍຢາກອອກ ແຕ່ວ່າຂ້ອຍບໍ່ມີຫົວຂໍ້ດຽວນີ້ນະ ຂ້ອຍສາມາດຄິດຊ່ວຍເຈົ້າໄດ້ວ່າພວກເຈົ້າເວົ້າຫົວຂໍ້ໃດ. ປະມານນີ້ ຢ່າລືມຄອມເມັນ ແລະ ຢ່າລືມມາຮ່ວມລາຍການເດີ ຢ່າງໜ້ອຍໃຫ້ມີເຈົ້າຢູ່ໃນ EP ຂອງ One Talk.